ສະບາຍດີທຸກຄົນ, ເລື່ອງທີ່ບໍ່ຢາກໃຫ້ເກີດມັນກໍເກີດຂຶ້ນແລ້ວ. ເຫັນບໍ່ ລໍ້ນັ້ນ ເປັນນ້ອງໝາຂອງພວກເຮົາທີ່ລ້ຽງມາສີ່ໂຕ. ມື້ເຊົ້ານີ້ດັບໄປແລ້ວທ່ານຜູ້ຊົມ, ແຕ່ວ່າມັນມີອາການເຈັບຢູ່ບ່ອນບໍລິເວນຄໍ ອ້ອມມາໃສ່ຄາງນີ້ເປັນເວລາ 3-4 ມື້ແລ້ວແຫຼະ, 3-4 ມື້ແລ້ວ. ແລ້ວມື້ເຊົ້ານີ້ມັນກໍອອກຈາກເຮືອນໄປແລ້ວ, ມັນໄປເສຍຊີວິດຢູ່ເຮືອນເຂົາຫັ້ນ. ມີອາການຮາກ ແລ້ວກະອັນນັ້ນນີ້ ມັນເກີດອາການປາກບວມນະທຸກຄົນ, ເຫັນບໍ່? ນີ້ນະ ປາກບວມ ປາກບວມ ຄ້າຍໆຄືມັນຖືກຕໍ່ຕອດຕໍ່ຕ່ອຍນີ້ແຫຼະ. ນີ້ຄືໃຈຂາດໄປແລ້ວ ເມື່ອຊົ່ວໂມງກວ່າໆນີ້ທ່ານຜູ້ຊົມ FC ແຟນຄລັບ. ດຽວນີ້ຂ້ອຍກໍຊິໄປຂຸດຫຼຸມເນາະ, ຂຸດຫຼຸມຝັງມັນໄວ້ປ່າພຸ້ນແຫຼະ. ອັນນີ້ກໍໝາຄວບປີ ໄດ້ປີໜຶ່ງນີ້ທຸກຄົນ. ນີ້ນະ ຊິເຂົ້າໄປຝັງຢູ່ປ່ານີ້. ດຽວໄປນຳກັນ ລຸ້ນນຳກັນທຸກຄົນເລີຍ. ທຸກຄົນ ບ່ອນທີ່ເຮົາເລືອກໝ່ອງນີ້ແຫຼະ, ກ້ອງຕົ້ນໄມ້ໃຫຍ່ນີ້ ເຫັນບໍ່? ນີ້ ເຮົາເອົາບ່ອນນີ້. ມັນກໍຊິມີຕົ້ນເຄືອໄມ້ປົກຄຸມ ແລ້ວມັນກໍຊິເຢັນໆຢູ່ບ່ອນນີ້. ເຮົາເລືອກເອົາຈຸດນີ້ແຫຼະ ນີ້ ຈຸດນີ້ ຈຸດນີ້. ເຮົາກໍຊິຝັງອັນນ່າຢູ່ນີ້ເນາະ, ຊື່ມັນສີດຳທຸກຄົນ. ດຽວເຮົາຊິມາຂຸດກ່ອນ. ຕອນຂຸດເຮົາຊິບໍ່ໄດ້ຖ່າຍເດີ, ຂຸດແລ້ວ ແລ້ວເຮົາຊິເອົາລົງຫຼຸມ ແລ້ວເຮົາຈຶ່ງຊິຖ່າຍເບິ່ງເດີທຸກຄົນເດີ. ມັນຊິໃຊ້ເວລາຈັກໜ້ອຍໜຶ່ງ. ຍັງໂຊກດີ 2-3 ມື້ນີ້ຝົນຕົກ, ຄັນບໍ່ຊັ້ນແມ່ນແຂງກໍດໍລະດິນເນາະທຸກຄົນ. ນະທຸກຄົນ, ມັນບໍ່ໄດ້ເປັນຕາມທີ່ເຮົາຄິດເອົາໄວ້. ທີແລກວ່າຊິຂຸດງ່າຍ, ຝົນຕົກ 2-3 ມື້ ພາຍຸເຂົ້າບໍ່ເປັນຜົນ. ອ່ອນແຕ່ທາງດ້ານໜ້າລົງໄປປະມານຄືບໜຶ່ງ ແຈບມັບແຂງກໍດໍ. ເປົ້າໝາຍເຮົາຊິເອົາໃຫ້ຮອດ 50-60 ເຊັນ ປະມານນີ້. ດຽວນີ້ໄດ້ປະມານ 15 ເຊັນ. ໂອ້ ແລ້ວເຮົາເບິ່ງຄວາມຍາວຂອງຫຼຸມກັບໝາເຮົາ, ໝາເຮົານີ້ໜ້າຈະຮອດແມັດໜຶ່ງ. ຄວາມຍາວຂອງຫຼຸມນີ້ 80 ເຊັນ. ເຮົາຕ້ອງໄດ້ຂະຫຍາຍຫຼຸມອີກແລ້ວທຸກຄົນເອີຍ. ເອົາ ສູ້ຊົນຕໍ່ໄປ. ໂອ້ຍ ລຳບາກອີກແລ້ວ ນີ້. ຄວາມແຂງດິນໝາກຄອມ ໂອ້ຍ ຈົນຊິຕາຍ ມາຢູ່ປ່າພີ້ນະ. ວ່າຊິໃຫ້ຈັກໄດ້ 50-60 ເຊັນນີ້ ຈັກຊິໄດ້ບໍ່ນີ້. ໂອ້ຍ ຕາຍແລ້ວ. ສຸດໆແລ້ວທຸກຄົນ ໄດ້ປະມານ 40 ເຊັນນີ້ແຫຼະ. ໂອ້ ສູ້ຕໍ່ບໍ່ໄຫວແລ້ວນະນີ້ ມືແຕກໝົດລະ. 40 ເຊັນ 40 ເຊັນກໍ 40 ເຊັນແລ້ວທຸກຄົນ. ໄປ ໄປເອົານ້ອງໝາເຮົາມາ ກໍຈຳເປັນ ໄດ້ສ່ຳນີ້ກໍເອົາສ່ຳນີ້ລະ ບໍ່ໄຫວແລ້ວທຸກຄົນເອີຍ. ຂໍໃຫ້ໄປດີເຖິງສຸກກໍແລ້ວກັນເດີ ນາງດຳ. ໄປ ເອົາມາ ໄປເອົາມາ ໄປເອົາມາ. ນີ້ ທຸກຄົນເອີຍ ໄປ ລຸຍ. ລຽບຮ້ອຍທຸກຄົນ ໄປສູ່ສຸຄະຕິເດີດຳເດີ. ຢູ່ມານຳກໍປີໜຶ່ງທຸກຄົນ ປີປາຍ ຊິເຂົ້າ 2 ປີນີ້ແຫຼະ. ມີໝາສາມສີ່ໂຕ. ໂຕນີ້ເຈັບ 3 ວັນໄປແລ້ວ ຍັງເຫຼືອອີກສອງໂຕ ກຳລັງອອດໆແອດໆຢູ່ ໝາເຖົ້າລະຢູ່ນຳກັນນີ້. ແລ້ວຊິເອົາດິນກົບ ແລ້ວກໍຊິເອົາຟົດໄມ້ມາໃສ່. ເຮັດແລ້ວ ແລ້ວຈຶ່ງຊິຖ່າຍໃໝ່ເດີທຸກຄົນເດີ. ສຳເລັດເສັດສິ້ນທຸກຄົນເອີຍ. ໃຊ້ເວລາເກືອບ 2 ຊົ່ວໂມງ ຂຸດ 2 ຊົ່ວໂມງ ຊົ່ວຊິແລ້ວ. ໂອ້ຍ ເນາະ ທຸກຄົນເອີຍ. ເອົາ ພາລະກິດກະຝັງໝາອີດຳ ຈົບພາລະກິດສ່ຳນີ້ເດີທຸກຄົນ. ໃຜອີ່ຕົນນ້ອງໝານ້ອງແມວ ຝາກກົດໄລກົດແຊເດີ. ມື້ນີ້ຄິດວ່າຊິເບິ່ງຢູທູບ ລະຫາຢາມາໃຫ້ມັນກິນຊັ້ນດອກ. ຄິດວ່າທີແລກວ່າມັນໂຕຕໍ່ສັດປາກມັນບວມ ແຕ່ສຸດທ້າຍບໍ່ແມ່ນ ມັນໜ້າຈະແມ່ນເກີດຈາກພະຍາດອີ່ຫຍັງຈັກຢ່າງຂອງມັນນັ້ນລະ. 3 ມື້ກໍໄປວັບທຸກຄົນເດີ. ຄລິບນີ້ກໍຝາກໄວ້ສ່ຳນີ້ ເຈີກັນໃໝ່ໃນຄລິບໜ້າ. ລາທຸກຄົນໄປກ່ອນ ກັບບ້ານ ກັບບ້ານ.